ເຈົ້າຊື່ຈັ່ງໃດເນາະ? ຊື່ນ້ອຍ. ຊື່ນ້ອຍບໍ່? ເບື່ອໃຈ. ເບື່ອໃຈບໍ່? ເປັນຈັ່ງໃດຄືວ່າເບື່ອໃຈ? ຮະ? ເປັນຈັ່ງໃດຄືວ່າເບື່ອໃຈ? ຢາກປະເມຍແລ້ວ. ຢາກປະເມຍບໍ່? ອາຍຸຈັກປີ? ອາຍຸ 5 ປີ. 5 ປີບໍ່? ເອີ. ເອົ້າ. ສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ມື້ນີ້ກະຊິໄດ້ມາສຳພາດທ່ານອອງຊາຍເນາະ. ເພິ່ນມາຈາກບ້ານຫາດຊາຍສູງ ທີ່ມາເອົາເມຍຢູ່ບ້ານພູໄຊເນາະ. ມື້ນີ້ກະຊິໄດ້ສຳພາດເພິ່ນເນາະພີ່ນ້ອງເນາະ. ເປັນຈັ່ງໃດມາຈັ່ງໃດ ຮູ້ສຶກຈັ່ງໃດທີ່ມາຢູ່ເປັນລູກເຂີຍຢູ່ບ້ານພູໄຊເນາະພີ່ນ້ອງເນາະ. ກະຊິໄດ້ມາສຳພາດເບິ່ງເດີພີ່ນ້ອງເດີ. ກຽມເດີ. ຂໍອະນຸຍາດໃສ່ໄມແດ່ເດີ ຢູ່ບ່ອນຄໍເສື້ອເຈົ້າເດີ. ບັດນີ້ກະຊິໄດ້ຖາມໃຫ້ລາຍງານຕໍ່ທ່ານຜູ້ຊົມແດ່. ແນະນຳຊື່ໃຫ້ເພິ່ນເດີ. ເຈົ້າຊື່ຈັ່ງໃດເນາະ? ຊື່ນ້ອຍ. ຊື່ນ້ອຍບໍ່? ເອີ. ອາຍຸຈັກປີ? ອາຍຸ 5 ປີ. 5 ປີບໍ່? ເອີ. ເອົ້າ 5 ປີ. ເປັນຈັ່ງໃດຄືວ່າ 5 ປີ? 5 ປີແລ້ວ. ແມ່ນບໍ່ 5 ປີ? ອາຍຸເຈົ້າ 5 ປີ. ອັນນີ້ລູກຫຼານເຈົ້າບໍ່ນີ້? ລູກຫຼານເຈົ້າບໍ່ນີ້ ສີ່ຫ້າຄົນນີ້? ບໍ່. ຜູ້ໃດລູກເຈົ້າ? ຫຶ? ຜູ້ໃດລູກເຈົ້າ? ຈັກແລ້ວ. ໝົດນີ້ນີ້ບໍ່ແມ່ນຕິລູກເຈົ້າ? ບໍ່ແມ່ນເລີຍ. ແມ່ນອີ່ຫຼີບໍ່ວ່າເຈົ້າ 5 ປີຫະ? ເກີດປີ 2026. ເອີ ເກີດປີ 2026 ບໍ່? ອັນນີ້ລູກເຈົ້າບໍ່? ອັນນີ້ມາເອົາເຈ້ຍເລີຍ. ຂໍຖາມແດ່ ອັນນັ້ນ ເປັນຈັ່ງໃດຄືວ່າມາເອົາເມຍຢູ່ບ້ານພູໄຊ? ຮູ້ສຶກຈັ່ງໃດ? ເປັນຈັ່ງໃດມາຈັ່ງໃດຄືວ່າໄດ້ເອົາເມຍຢູ່ນີ້? ຮະ? ຈັກແລ້ວ. ຮູ້ສຶກດີໃຈບໍ່ ຫຼືວ່າຮູ້ສຶກແບບເບື່ອໃຈທີ່ເອົາເມຍຢູ່ນີ້? ເບື່ອໃຈ. ເບື່ອໃຈບໍ່? ເປັນຈັ່ງໃດຄືວ່າເບື່ອໃຈ? ຮະ? ເປັນຈັ່ງໃດຄືວ່າເບື່ອໃຈ? ຢາກປະເມຍແລ້ວ. ຢາກປະເມຍບໍ່? ເອີ ຕອນນີ້ເມຍເຈົ້າຢູ່ໃສຕອນນີ້? ບໍ່ຢູ່ເຮືອນດອກ. ບໍ່ຢູ່ເຮືອນບໍ່? ແມ່ນບໍ່ວ່າບໍ່ຢູ່ເຮືອນ? ເອີ. ອັນນັ້ນເຈົ້າເອົາເມຍຢູ່ນີ້ຈັກປີລະ? ເຈົ້າເອົາເມຍຢູ່ນີ້ຈັກປີລະ? ຢູ່ພູໄຊນີ້ເຈົ້າເອົາເມຍຈັກປີລະ? ມື້ວານນີ້. ມື້ວານນີ້. ເວົ້າແບບດີໆແດ່ ໃຫ້ທ່ານຜູ້ຊົມເຂົາເຫັນ. ເອີ ເພາະວ່າຕອນນີ້ທ່ານຜູ້ຊົມກໍຢາກຮູ້ທີ່ໄປທີ່ມາຂອງເຈົ້າເນາະ. ເອີ ເປັນຈັ່ງໃດມາຈັ່ງໃດ ຄືວ່າມາເອົາເມຍຢູ່ບ້ານພູໄຊນີ້ນາ. ເອີ ເປົ້າໝາຍທີ່ຂ້າພະເຈົ້າມາສຳພາດໃນມື້ນີ້ ມາຖ່າຍເຈົ້າມື້ນີ້ເນາະ. ຮູ້ສຶກຈັ່ງໃດ ມາຈັ່ງໃດ ເປັນຈັ່ງໃດ ໃຫ້ມາຮອດມາເຖິງຢູ່ນີ້? ແລກໆຫັ້ນ ພວກເຈົ້າຈັ່ງໃດ ພວກເຈົ້າຈຶ່ງຮູ້ຈັກກັນ? ຈັ່ງໃດຈຶ່ງຮູ້ຈັກກັນ? ຈັກແລ້ວ. ເພິ່ນ ຫຼືວ່າເມຍເຈົ້າບໍ່ມາຫາເຈົ້າ ແລ້ວເພິ່ນຈຶ່ງຮູ້ຈັກເຈົ້າ? ເມຍແຫຼະມາຫາກ່ອນ. ໂອ້ ເມຍມາຫາກ່ອນບໍ່? ແມ່ນບໍ່? ເມຍມາຫາກ່ອນ. ເອີ ຍິນເດີທ່ານຜູ້ຊົມເດີ ເພິ່ນວ່າເມຍມາຫາກ່ອນເດີ ພີ່ນ້ອງເດີ. ແຕ່ກ່ອນນີ້ ຈັ່ງໃດຈຶ່ງຮູ້ສຶກວ່າເມຍມາຫາກ່ອນ ຍ້ອນສາເຫດໃດ? ແຕ່ກ່ອນໄປຫຼິ້ນໄປທ່ຽວນຳກັນບໍ່ ຫຼືວ່າຈັ່ງໃດ? ໂອ້ ເລື່ອງຈ້ອງບໍ່? ເລື່ອງຈ້ອງ. ໂອເຄ ໂອເຄ. ບັດນີ້ທ່ານຜູ້ຊົມເອີຍ ເພິ່ນວ່າເມຍມາຫາກ່ອນ. ໂອເຄ.